ບາງຄົນກໍລຽນຄິວແຕ່ເຊົ້າ ຂ້ອຍເຄີຍເປັນຕອນນັ້ນ ຂ້ອຍກໍຈົນຢາກຮ້າຍຕອນນັ້ນ ລຽນຄິວ ລຽນຄິວປະມານ 3-4 ຊົ່ວໂມງ ຈອດຖ້າເຂົາມີ ລຽນຄິວປະມານ 3-4 ຊົ່ວໂມງ ຫຼັງຈາກຮອດຄິວເຮົາແລ້ວວ່ານ້ຳມັນເບິດເດີວ່າຊັ້ນ ບາງຄົນຍາດຄິວກັນຕີກັນກໍມີນະນີ້. ເມື່ອວານນີ້ຂ້ອຍ ເຫັນເຂົາໂພສລົງຢູ່. ປະເທດລາວເຂົ້າສູ່ວິກິດການຍາດນ້ຳມັນແບບສົມບູນ ແຕ່ເຊົ້າເທົ່າຄ່ຳ ບໍ່ໄດ້ໃສ່ນ້ຳມັນທຸກຄົນເອີຍ. ໃນເມືອງບໍ່ມີ ຢູ່ແຖວໃນເມືອງບໍ່ມີເລີຍ ເຂົາປິດ ເພາະວ່າອີກ 2-3 ມື້ນ້ຳມັນມັນກໍຂຶ້ນຫຼາຍກວ່າເກົ່າ. ກິໂລພຸ້ນໃດ໋ນີ້ ສາມ ສີ່ ຫ້າຊັ້ນພຸ້ນ. ຫາເບິ່ງບ່ອນອື່ນອີກເດີ ຫາເບິ່ງເຂົາກໍແຮງກວ່ານີ້. ໂຕອີໂຕ ບາງຄົນຍາດຄິວກັນຕີກັນກໍມີນະນີ້. ເມື່ອວານນີ້ຂ້ອຍແຮງຢາກຮ້າຍກວ່າເກົ່າ ອາລົມບໍ່ດີ ແຮງຢາກຮ້າຍກວ່າເກົ່າ ເຂົາມາລັດສອງຄົນ. ມີເງິນຢ່າງດຽວບໍ່ພໍ ຕ້ອງຕື່ນແຕ່ເຊົ້ານຳ ສາມ ສີ່ ຫ້າຊັ້ນພຸ້ນ. ໃນເມືອງນີ້ປິດປ້ຳສ່ວນຫຼາຍ. ບາງຄັ້ງລົດຈັກຢູ່ໃນແຮງເຕັມ. ໂອ້ ຍາດກັນແບບ ຜູ້ ຄົນຢູ່ໃນນີ້ປານບຸນນະ ບຸນນ້ຳມັນ. ຂ້ອຍຄິດເຫັນຊ່ວງໂຄວິດເລີຍນະ ຕອນນັ້ນ ກ່ອນໂຄວິດ ບັກຄວາຍໂຕນີ້ກໍມາປາດໜ້າກູ ຍັງບໍ່ໄດ້ຕໍ່ແຖວ. ອັນນີ້ປ້ຳໜຶ່ງແລ້ວນີ້ ດຽວຊິພາໄປເບິ່ງທຸກປ້ຳເນາະ ຢູ່ໃນປາກເຊນີ້. ບໍ່ແຕ່ຢູ່ໃນປາກເຊທຸກຄົນ ຢູ່ທຸກແຂວງຢູ່ໃນລາວນີ້ ເປັນແບບນີ້ເບິດ. ຢູ່ໄທນີ້ກໍເປັນຄືກັນບໍ? ເຫັນຢູ່ໄທນີ້ກໍເປັນແບບນີ້ຄືກັນເດ້. ນ້ຳມັນມັນຂາດເນາະ ສົງຄາມແບບນີ້ ຜົນກະທົບໜັກໆເລີຍເຮົາ. ອີ່ຫຍັງກໍແພງ ນ້ຳມັນນີ້ຄວາມວ່າແພງໃດ໋ ແພງຂຶ້ນ ຢູ່ລາວນີ້ກາຍທົບເຄິ່ງເດ້. ລິດໜຶ່ງ 40-50 ພັນ ຊິຮອດ 100 ບາດແລ້ວ ລິດໜຶ່ງຢູ່ລາວນີ້. ເຫັນເຂົາລົງປ້າຍມື້ໜຶ່ງ 40-50 ພັນ ເກືອບ 100 ບາດ 70-80 ບາດແຫຼະ ລິດໜຶ່ງນະ. ຕາຍຕີນະນີ້. ດຽວຮອດປ້ຳ ປຕທ ດຽວຊິໃຫ້ທຸກຄົນເບິ່ງເດີວ່າມັນຊິມີນ້ຳມັນບໍ່. ສ່ວນຫຼາຍປິດ ປ້ຳໃຫຍ່ໆສ່ວນຫຼາຍປິດ ປິດແລ້ວກະມື້ໃດມັນຂຶ້ນແພງໆກວ່າເກົ່າແລ້ວຈັ່ງມາຂາຍ. ບາງປ້ຳກໍເປີດ ເປີດແຕ່ວ່າກໍຄືທຸກຄົນເຫັນຫັ້ນແຫຼະ ຕ້ອງຕໍ່ຄິວກັນຍາວຂະໜາດ. ປ້ຳນີ້ກໍມີນ້ຳມັນຢູ່ ແຕ່ວ່າຕໍ່ແຖວຄືເກົ່າ. ໂອ້ ເຂົ້າສູ່ລຳບາກ ເທດສະການຍາດນ້ຳມັນ. ຕໍ່ທາງເບື້ອງນັ້ນກໍມີເດ້. ມາສອງຂ້າງເລີຍ. ຫຼາຍແທ້ຫຼາຍວ່າ. ບາງຄົນກໍສວຍໂອກາດຊື້ໃສ່ຕຸກໄປຂາຍກໍມີຄືກັນ. ເຫັນເຂົາໂພສລົງຢູ່ ມີເດີນ້ຳມັນວ່າຊັ້ນ ໃຜຢາກໄດ້. ບາງຄົນນີ້ກໍໄປຊື້ເປັນແກນລອນບັກໃຫຍ່ໜຶ່ງ ແລ້ວກໍໄປຂາຍຕໍ່ ໂກງກຳໄລ. ຕຸກອັນນັ້ນຫັ້ນ ນ້ຳດາວ ຕຸກໃຫຍ່. ວ່າຄົນຕໍ່ແຖວຕະພຸດຕະພືຢູ່. ຍັງບໍ່ຫຼາຍປານໃດ ເພາະວ່າປ້ຳນີ້ຫາກະເປີດ. ດຽວໄປເບິ່ງແຖວເຂດໃນເມືອງອີກນະ ວ່າຊິມີບໍ່ ຄືຊິບໍ່ມີ. ຄືເຫັນຕອນນັ້ນຄືກັນ ຊ່ວງໂຄວິດ ມີປ້ຳດຽວທີ່ເປີດຢູ່ຫຼັກ 9 ຖືກະຕຸກ ຜູ້ລະກະຕຸກນະ ໄປຍາດກັນ ຍາດຄິວກັນ ຕີກັນ ຂ້າກັນ ຍ້ອນນ້ຳມັນ. ໃຜຂີ່ລົດໄຟຟ້າກໍສະບາຍໄປເນາະທຸກຄົນ ໃຜຂີ່ລົດນ້ຳມັນກໍໂສ້ແຫຼະ ມັນບໍ່ມີນ້ຳມັນເຮັດໄດ້ຊັ້ນນະ. ຄືໄທກໍເລີ່ມຂາດແຄນນ້ຳມັນຄືກັນເລີຍ ກັກຕຸນນ້ຳມັນບາງປ້ຳກໍໄດ້ ເຂົາກໍຊິບໍ່ສົ່ງມາແຫຼະ ໄທກໍໄດ້. ໄທກໍຊິບໍ່ມີເອງເດ້ບັດນີ້ ບໍ່ຕິດອກ ຕາຍຄັກເລີຍ ໄປໃສບໍ່ໄດ້ບັດນີ້ ອີ່ຫຍັງກໍແພງຂຶ້ນເບິດແຫຼະ ຈາກໂຮງງານອີ່ຫຍັງກໍເພິ່ງນ້ຳມັນເບິດ. ກໍເລາະໃສ່ນ້ຳມັນພໍຂ້ອຍເນາະ ມາປ້ຳນີ້ກໍປູ້ ເພາະວ່າບໍ່ມີກະສວນ ປານ ເພາະວ່າບໍ່ມີລົດໃຫຍ່ ປານບຸນ ແຮງຄັກຢູ່ນີ້ ແຮງຕໍ່ຄິວກັນຄັກ ຈັກຊິໄດ້ໃສ່ຍາມໃດ ບໍ່ໄດ້ໃສ່ທຸກຄົນເອີຍ ມີໜຶ່ງດຽວບໍ່ໄດ້ເນາະ ເຂົາໄປຕໍ່ຄິວ ຕາກແດດ ແດດບໍ່ແດດເດ້ຫະ ບາງເຊົ້ານີ້ເຂົາມາໃສ່ ບັດຮອດທີ່ເຂົາແລ້ວນ້ຳມັນໝົດ ເຂົາໂພສລົງເຟສ ບາງຄົນກໍລຽນຄິວແຕ່ເຊົ້າ ຂ້ອຍເຄີຍເປັນຕອນນະ ຂ້ອຍກໍຈົນຢາກຮ້າຍຕອນນະ ລຽນຄິວ ລຽນຄິວປະມານ 3-4 ຊົ່ວໂມງ ຈອດຖ້າເຂົາມີ ລຽນຄິວປະມານ 3-4 ຊົ່ວໂມງ ຫຼັງຈາກຮອດຄິວເຮົາແລ້ວວ່ານ້ຳມັນເບິດເດີວ່າຊັ້ນ ຈາກທີ່ມີນ້ຳມັນຢູ່ກາຍເປັນບໍ່ມີ ໂອ້ຍ ວ່າໃຫຍ່ວ່າອັນນີ້ ໂພດໂພດີ ປ້ຳໃດກໍບໍ່ມີ ມີຢູ່ນ້ຳມັນນະ ແຕ່ວ່າຄືທຸກຄົນເຫັນຫັ້ນແຫຼະ ຕ້ອງຕໍ່ຄິວກັນ. ຢູ່ໄທກໍເປັນແບບນີ້ຄືກັນບໍ່ທຸກຄົນ ຫຼືວ່າບໍ່ປານນີ້ຕິຢູ່ໄທ? ອັນນີ້ແຕ່ເຊົ້າເທົ່າຄ່ຳເດ້ ແຕ່ເຊົ້າໆ ແຕ່ 4-5 ໂມງເຊົ້າພຸ້ນເຂົາຕໍ່ຄິວ ຕາຍຕິ ຊິໄດ້ຊື້ລົດໄຟຟ້າແລ້ວທຸກຄົນ ບັດນີ້ນີ້ ບໍ່ໄດ້ແບບນີ້ ຈຳເປັນເລີຍແຫຼະ ເພາະວ່າຕ້ອງໄປຮັບໄປສົ່ງລູກໂຮງຮຽນເດ້ ລົດໄຟຟ້ານີ້ຍິ້ມເລີຍ ແຕ່ລົດນ້ຳມັນນີ້ກໍໄຫ້ກະອັກເລືອດເລີຍ ບາງຄົນນີ້ກໍຈົນບໍ່ໄດ້ໄປວຽກໄປການນະ. ໂອ້ ກາສວນບໍ່ມີ ປ້າດ ນີ້ຄືເຂົາໃສ່ອັນນັ້ນຢູ່ຫຼັງລົດມາ ອັນນີ້ຊ່ອງເຂົາຊິໃຫ້ຊື້ເນາະ ໂພດເລີຍ ນີ້ແຕ່ອີ່ຕົນເຂົາຢາກຊື້ຜ້າ ເພິ່ນກໍອຸ້ມລູກຢູ່ ຕໍ່ຄິວຊື້ນ້ຳມັນ ເປັນຍ້ອນສົງຄາມນີ້ແຫຼະ ໂພດໂພແທ້ໆ ຊິຜິດກັນແຕ່ສອງປະເທດກໍພໍໄດ້ ລາມທົ່ວເບິດໂລກ. ຕານີ້ເດ້ ໄປໜ້າສອງ ຖອຍຫຼັງສາມຈ້ະ ນີ້ເດ້ ກຳລັງຊິໄປບ້ານນ້ອງຊາຍເນາະທຸກຄົນເນາະ ບໍ່ໄດ້ເຂົ້າໄປຫາເພິ່ນດົນແຫຼະ ບໍ່ແມ່ນອັນນັ້ນລະບໍ່ຈັກ ເຂົ້າກໍເບິດລະບໍ່ຈັກ ແຕ່ແນວ ເອົາໄດ້ສອງໜ່ວຍມັນຕົກແມ່ນ ໂອ້ຍ ມາເຮືອນນ້ອງເນາະທຸກຄົນ ເລາະໃສ່ນ້ຳມັນເບິດເມືອງປາກເຊກໍບໍ່ມີ ເອົາເຂົ້າເອົາຂອງກິນມາສົ່ງໃຫ້ມັນໜ້ອຍ ກໍເລີຍບອກເພິ່ນວ່າຊິບໍ່ໄດ້ເຂົ້າມາດົນເຕີບ ເພາະວ່າມັນບໍ່ມີນ້ຳມັນລົດເດ້ ນ້ຳມັນລົດມັນຂາດຕະຫຼາດ ພຸ້ນແຫຼະ ຖ້າໃຫ້ໄທສົ່ງນ້ຳມັນມາໃຫ້ລາວອີກກ່ອນ. ມື້ນີ້ເຂົາກໍຈັບກັນຕະພຶດຕະພືຢູ່ ຢູ່ປ້ຳນ້ຳມັນກໍໄດ້ຖືກປັບໃໝ ບາງປ້ຳກໍຖືກປັບໃໝ 50 ລ້ານ ສາເຫດກໍຄືເກນ້ຳມັນເກີນໄປ ສົມມຸດເຂົາໃຫ້ຂາຍລິດໜຶ່ງ 50 ພັນ ແຕ່ປ້ຳນັ້ນໄປຂາຍ 60 ເກັງກິນກຳໄລນະ ເປີດແລ້ວກໍຂາຍເກີນລາຄາທີ່ລັດຖະບານກຳນົດ ກໍຖືກຈັບ ຖືກປັບໃໝອີກ. ປ້ຳນ້ຳມັນຫັ້ນກໍຫຼາຍປ້ຳຢູ່ ຢູ່ປາກເຊ ແຕ່ວ່າເຂົາບໍ່ເປີດ ບາງປ້ຳກໍບໍ່ເປີດ. ຖາມວ່າມີນ້ຳມັນບໍ່? ຂ້ອຍວ່າມັນກໍໜ້າຈະມີຫັ້ນແຫຼະ ເຂົາກໍຖ້າຂາຍຕອນມັນຂຶ້ນເນາະ. ປ້ຳອື່ນຍັງມີ ປ້ຳຕົວນັ້ນຊິບໍ່ມີຊິບໍ່? ແຕ່ວ່າຄື ປຕທ ຢູ່ປາກເຊນີ້ ມີຢູ່ສອງບ່ອນ ສາມບ່ອນ ປິດເບິດ. ປຕທ ແມ່ນປິດ ສ່ວນຫຼາຍນ້ຳມັນເຊື້ອໄຟ ຄື ປຕທ ນີ້ນ້ຳມັນແມ່ນໄດ້ມາຈາກໄທເນາະ ແຕ່ວ່າຄືເຊື້ອໄຟລາວສ່ວນຫຼາຍໄດ້ມາຫຼາຍບ່ອນ ໄດ້ມາຈາກຫວຽດນາມ ໄດ້ມາຈາກຈີນ. ຄືມື້ນີ້ກໍເຫັນຈີນເດ້ ເຂົາສົ່ງມາຈີນ ເອົານ້ຳມັນມາສົ່ງໃນລາຄາຖືກ ຊ່ວຍເຫຼືອກັນ ແຕ່ວ່າບາງປ້ຳກໍຍັງຂາຍແພງຄືເກົ່າ. ເຮັດໃດໄດ້? ເລີ່ມຊິຢູ່ຍາກແດ່. ໄຄແຕ່ຫຳນ້ອຍເນາະ ມັນບໍ່ໄດ້ຊອກອີ່ສັງ ອີ່ຫຍັງຢາກຂຶ້ນກໍຂຶ້ນ ເພາະບໍ່ໄດ້ໄປໃສເດ້ ຢູ່ແຕ່ນີ້. ໂອ້ ແຕ່ງຕົວຫຼໍ່ ໄປໃສ? ໄປ ຊິອອກໄປສົ່ງ ມຶງກໍມາເອງ. ຕັດໃສ່ຮ້ານຢູ່ນອກນີ້ ຕັດສັ້ນໆໂລດນາ. ຈະໄປສົ່ງເພິ່ນໄປຕັດຜົມກ່ອນ ຂ້ອຍກໍມື້ອື່ນມື້ຮືຈັ່ງຊິໄປຕັດຄືກັນ. ແຕ່ກູຕັດໃຫ້ຕອນນັ້ນ ຜູ້ບໍ່ຈັກ ຕັດຜົມແຖໜວດ. ໄປ ເຮົາກໍໄດ້ເອົາເຂົ້າມາໃຫ້ເນາະ. ຊິກັບກ່ອນທຸກຄົນ ນ້ຳມັນກໍຫາຍາກຊິບຫາຍ ໄວວອດຂະໜາດ. ຊິຂີ່ລົດຖີບແຫຼະ. ໄປ ໄປສົ່ງຄຳນ້ອຍໄປຕັດຜົມກ່ອນ. ໄປເບະປະ ຕົກກໍຕົກ ມັນຈະເຮັດຫຍັງຊະ. ໂອ້ ຫຼາຍໂພດ ຖ້າກິນຕອນມັນເຫີມແຊບ ໝາກມ່ວງອັນນີ້. ນີ້ບໍ່ມີແນວແຖມນະແມ່. ເຈັບທ້ອງຫວາ? ເຈັບທ້ອງອືດນີ້. ມີວິທີແກ້ໄຂຈັ່ງໃດບອກແດ່ທຸກຄົນ. ນ້ຳມັນດຽວນີ້ຂຶ້ນລິດໜຶ່ງ 70-80 ບາດ 70-80 ບາດ ນ້ຳມັນນະ. ນ້ຳມັນຂຶ້ນ ອີ່ຫຍັງກໍຂຶ້ນ ເຄື່ອງອີ່ຫຍັງກໍຂຶ້ນ ແຕ່ເງິນເດືອນບໍ່ຂຶ້ນ. ເງິນເດືອນມີແຕ່ 4-5,000 ບາດ ໃສ່ນ້ຳມັນມາບັດນີ້ ເອົາໄລ່ສະເລ່ຍຖິ້ມໆເນາະ 3 ມື້ ຄືລົດຂ້ອຍນີ້ 3 ມື້ 3 ມື້ 1,000 ບາດ ບໍ່ຮອດ 3 ມື້ຊ້ຳ ຢ່າລະ ໄດ້ໜ້ອຍດຽວໜຶ່ງ ມັນເປືອງ. ນ້ຳມັນຢູ່ລາວແພງ ແພງກວ່າຢູ່ໄທຫຼາຍ ແພງກວ່າເມກາອີກ ນ້ຳມັນຢູ່ລາວ ແລ້ວກໍຫາຊື້ຍາກອີກບັດນີ້ ຊິບໍ່ໄດ້ຂາຍລົດ ຫຼືໄປຊື້ຄວາຍມາຂີ່ ຫຼືວ່າຊື້ກຽນມາຂີ່ບໍ ແນວນີ້ ຫຼືວ່າຈັ່ງໃດ? ບໍ່ມີວິທີທາງແກ້ເນາະ ບໍ່ມີທາງອອກເລີຍ. ທາງອອກແນວດຽວກໍຄືແບບ ກຸ່ມໃຜກຸ່ມມັນ ຊີວິດໃຜຊີວິດມັນ. ຕາຍດິອັນນີ້. ເຫັນບາງຄົນເຂົາໃສ່ເຕັມເລີຍ ຍໍຂະເຍາະນະ ອ້າວ ຍາວໜຶ່ງກັບຢູ່ນີ້ ໂອ້ຍ ຍາວ. ບາງຄົນກໍໂພດ ຄືເບິດ ບາງຄົນນີ້ເອົາລົດໄປໃສ່ລົດຮຸນໄດໜຶ່ງ ແລ້ວກໍກະພຸຍສາມກະພຸຍໃນຫຼັງລົດມັນນະ. ເອົ້າ ບາງຄົນຂີ່ລົດຈັກກະ ເປັ່ງໃສ່ຈົນເຕັມນະ ກະໂພດ. ບາງປ້ຳກໍໃຫ້ໃສ່ຜູ້ລະໜ້ອຍຊະ ພໍໄດ້ໃສ່. ບາງຄົນກໍຕໍ່ຄິວໄປກໍຈົນຢາກຮ້າຍນະ ບາງຄົນຈົນຊິຕີກັນ ຕໍ່ຄິວແຕ່ 7 ໂມງເຊົ້າ ຫາ 11 ໂມງ ບັດໄປໃສ່ຮອດຄິວຕົວເອງເພິ່ນວ່າ ເບິດ ນ້ຳມັນເບິດແລ້ວເດີເຈົ້າ. ອ້າວ ຄວາຍມຶງ ຈາກທີ່ມີນ້ຳມັນຂີ່ໄດ້ 50 ກິໂລ ຂີ່ບໍ່ໄດ້ບາດນີ້ ຍັງໜັກກວ່າເກົ່າ. ຄືບາງຄົນໄປໃສ່ກະໂພດ ກຳນົດວ່າໃຫ້ໃສ່ຄົນໜຶ່ງ ຄັນໜຶ່ງ 4-5 ແສນ ພໍໄດ້ແບ່ງກັນໃສ່. ຄືບາງຄົນກໍຄືເຫັນນີ້ ລົດຮຸນໄດຄັນໜຶ່ງນີ້ກໍມີກະຟຸຍນະ ສາມກະຟຸຍມັນໄປເປັ່ງເອົາຢູ່ນະ. ທີ່ມັນໄປໃສ່ປຸບ ປ້ຳປິດເລີຍໃດ໋. ຮອດໃສ່ປຸບ ປ້ຳກໍປິດຮົ້ວໄວ້ ປິດຮົ້ວໄວ້ ແລ້ວກໍມີແຕ່ເປັ່ງໃສ່ໃຫ້ແຕ່ຄັນນະ. ຕາຍຕິນັ້ນນີ້. ຊິບໍ່ໄດ້ປົບບໍ? ເອົ້າ ຄັນຍັງເປັນຈັ່ງຊີ້ນີ້ ຊິໄດ້ຂາຍລົດແຫຼະທຸກຄົນ. ເດ້ ລົດໄຟຟ້າພວມຊື້ມາໃໝ່ ລົດຈັກໄຟຟ້າ ຊິຂີ່ຄັນນີ້ແຫຼະໄປສົ່ງລູກຢູ່ໂຮງຮຽນ ກັບຊິຊື້ງົວກັບຄວາຍມາຂີ່ແທນບາດນີ້ ຫຼືວ່າຊື້ມ້າກັນເນາະ ຂີ່ມ້າເອົາ ຂີ່ມ້າໄປໂຮງຮຽນເອົາ. ຂີ່ແບ້ກໍໄດ້ ຂີ່ແບ້ໄປໂຮງຮຽນເອົາ. ຕາຍຕິແນວນີ້ ນ້ຳມັນແບບມັນຊື້ງ່າຍກໍບໍ່ວ່າ ຊື້ຍາກແລ້ວກໍແພງອີກ ແພງກໍແພງໂພດ ໂພດໂພ. ເອົາ ບາຍບາຍທຸກຄົນ.